ໃສ່ເບິ່ງ ອ້າຍຊິບອກນະ ເບິ່ງຊິ ນີ້ເດີ ໃສ່ລະບາດ ນີ້ຊິກ່ອນ ນີ້ຊິເນາະ ສົບລົງ ນີ້ກໍມາຈິກຄຣີນ ມາຈິກຄຣີນ ບໍ່ໄດ້ອ່ານພາສາອັງກິດດອກພີ່ນ້ອງເນາະ ອ່ານພາສາໄທ ພາສາອັງກິດບໍ່ ອ່ານບໍ່ເປັນ ມາຈິກຄຣີນ ເຈົ້າກໍໃສ່ ເອົານ້ຳໃສ່ກະຖາງເນາະ ກະເທໃສ່ຝານີ້ ເຫັນບໍ່ນ້ອງສອນນີ້ ເທໃສ່ປະມານຝາໜຶ່ງ ໃສ່ນ້ຳຖັງໜຶ່ງກໍໄດ້ເນາະ ແລ້ວກໍປະສົມກັນ ແລ້ວກໍເອົາໄມ້ສະເຫຼົາໆເຂົ້າກັນ ແລ້ວກໍບິດໃຫ້ໝາດ ແລ້ວກໍຖູພື້ນເຮືອນເຈົ້າ ຫອມຫອຍໆ ເຫຼື້ອມາກໆເນາະ ເປັນຈັ່ງໃດ ທີ່ຢູ່ທີ່ນອນ ເກັບແລ້ວບໍ່ມື້ນີ້? ບໍ່ໄດ້ເກັບ ຝົນຕົກ ແລ້ວກັນພີ່ນ້ອງເນາະ ຊິໄປຫາຮັບຈ້າງເຂົາຢູ່ ໄປຮັບຈ້າງ ວານນີ້ກະແກ່ກ້ວຍໝູ່ ໄດ້ 200 ໂລ 200 ໂລ ໄດ້ເທົ່າໃດ 200,000 ໄດ້ບໍ່ຮອດ 200,000 ເອົ້າ ເຂົາໃສ່ໃຫ້ບໍ່ ຫຼືໃສ່ເອງ? ເຂົາໃສ່ໃຫ້ ເຮົາກໍໄດ້ ເຮົາອອກແຕ່ລົດ ອອກແຕ່ລົດ ແບ່ງກັນ ໂອ້ ໂດຍ ກັບເຂືອກັບແຮງພີ່ນ້ອງເນາະ ໄກບໍ່ເນາະ ໄກສ່ຳສວນເຈົ້າຢູ່ບໍ່? ບ່ອນທີ່ເຮົາບອກເຈົ້າຫັ້ນ ລົງພູນັ້ນ ລົງພູຍາວນັ້ນ ໂອ້ ເຮົາມານັ້ນ ຂ້າມມາແລ້ວພູຍາວແລ້ວ ຂ້າມນ້ຳໜ້ອຍໜຶ່ງແມ່ນບໍ່? ເນາະ ພີ່ນ້ອງເນາະ ຄືຊິຄຸ້ນຖະໜົນເສັ້ນນີ້ດີພີ່ນ້ອງເນາະ ມາຮອດຈອດເຖິງເລີຍເດີພີ່ນ້ອງເນາະ ບ້ານສະແລວ ເມືອງເຊໂປນ ແຂວງສະຫວັນນະເຂດເນາະ ພົບພໍ້ກັນມື້ນີ້ກໍຕອນຄ່ຳໆ ຄ່ຳໆ ພີ່ນ້ອງເນາະ ເວລາກໍຊິເຂົ້າ 6 ໂມງແລ້ວເນາະ ເພາະວ່າເຂົ້າໄປວຽກຢູ່ທາງສະຫວັນ ຂັບເຄື່ອນອອກມາກໍແວະຕັດຜົມຕັດສາງອີກພີ່ນ້ອງເນາະ ແວະສັ່ງສີ ສັ່ງກະເບື້ອງເນາະ ທາງບ່າວບຸນສາລະວັນເພິ່ນໄດ້ຊື້ເຂົ້າຊື້ຂອງໃຫ້ເພິ່ນຂຶ້ນມາສົ່ງໃຫ້ຢູ່ເຊໂປນພີ້ ພີ່ນ້ອງເນາະ ມີທັງກະເບື້ອງ ມີທັງສີເນາະ ສີກໍເປັນສີຂອງແທ້ເນາະ ບ້ານຂອງນ້ອງນາງນ້ອຍພີ່ນ້ອງເນາະ ເອົ້າ ແຕ່ວ່າເຮົາຍັງບໍ່ທັນໄດ້ໄປບ້ານນ້ອງນາງນ້ອຍພີ່ນ້ອງເນາະ ກໍຕ້ອງມາແວະຫານ້ອງຊາຍກ່ອນເນາະ ເອົາ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຝັ່ງໄທຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ ມື້ນີ້ເນາະ ຢູ່ບໍ່ນ້ອງຊາຍນີ້ເນາະ ໄດ້ຕາມທີ່ບອກນັດໝາຍກັນໄວ້ພີ່ນ້ອງເນາະ ບ່າວເຜິ້ງກໍໄດ້ມີແນວມາຝາກມາຕ້ອນ ເອົ້າ ນ້ອງສອນຢູ່ຢູ່ບໍ່? ໂອ້ຍເນາະ ນັ່ງກວາຍເປໂອລະເຮຢູ່ຜູ້ດຽວເນາະ ໂທ້ ບໍ່ໄດ້ພົບພໍ້ກັນຕັ້ງຫຼາຍມື້ເນາະ ສະບາຍດີນ້ອງຊາຍ ສະບາຍດີ ເນາະ ໂອ້ຍ ຍິ້ມເປີຍໆ ເອົ້າ ຟັງສຽງດູຈັກບາດ ປ້າລຸງຄືຊິຄິດຮອດ ໂອ້ ກ້ອງກໍຊິລົ້ມໜ້ອຍເນາະ ເອົາ ຫຍັບມາຕຽງຢູ່ນ້ອງ ມັນຢາກມືດເດ້ ກ້ອງອ້າຍບໍ່ຢາກເຫັນປານໃດເນາະ ໂອ້ ໃສ່ເສື້ອງາມນະເນຍ ເສື້ອຄືກັນຊ້ຳເນາະ ໂດຍ ເປັນຈັ່ງໃດ ຢູ່ບ້ານຢູ່ຊ່ອງ ລະຫວ່າງອ້າຍເມືອນີ້ຝົນຕົກດີຢູ່ບໍ່? ຝົນຕົກດີມື້ຄືນນີ້ ເນາະ ໂອ້ ກິນເຂົ້າກິນນ້ຳບໍ່ນ້ອງຊາຍ? ກິນລະ ໄດ້ຫຍັງກິນເຂົ້າແລງ? ກິນອາດອກ ອາດອກ ມີຫຍັງເດ້ອາດອກນີ້ ແປຫຍັງກັນເນາະອາດອກ? ນີ້ ໃຊ່ ເອົາຢູ່ຫາ ໂອ້ ຄາໃຈພີ່ນ້ອງເນາະ ບໍ່ໄດ້ເດ້ ບ່າວເຜິ້ງຕ້ອງຮູ້ເດ້ ອາດອກ ນີ້ ອາດອກ ຕົ້ມແລ້ວ ມີຫຍັງອາດອກນີ້? ກໍຄືນັ້ນຄືກັນ ລູກຮວກບໍ່? ເອີ ຢ້ານນັ້ນ ໂຕນ້ອຍໆ ແມ່ນບໍ່? ເອີ ມີຫາງມີຂາແມ່ນບໍ່? ເອີ ຄືຂຽດນັ້ນ ອໍ ລູກຮວກ ອາດອກເພິ່ນວ່າ ເອົ້າເນາະ ມາພ້ອມຟ້າພ້ອມຝົນເນາະ ມາພີ້ ມາພີ້ນ້ອງຊາຍພີ້ ໂດຍ ໂອ້ ໄມ້ເຊີລ່ານີ້ບໍ່ຖືກຝົນເນາະ ຖືກ ດີໆ ຖືກຢູ່ບໍ່? ເອີ ຖືກ ເນາະ ໂດຍ ມັນຝົນແຮງເດ້ ມັນສະໃສ່ເດ້ ຝົນສະ ເອີ ເປັນໃດເຮືອນຊານບ້ານຊ່ອງ ຝົນຮົ່ວຢູ່ບໍ່? ບໍ່ໄດ້ຮົ່ວແລ້ວ ຍ່າງເບິ່ງແລ້ວບໍ່? ເອີ ເວລາຝົນຟ້າລົງເດີ ຍ່າງເບິ່ງເດີ ເບິ່ງແລ້ວ ເອົາ ຕະກູ ອ້າຍບໍ່ມີຫຍັງມາຝາກມື້ນີ້ ມີເຄື່ອງທຳຄວາມສະອາດ ໂດຍ ເຮືອນໃຫ້ຜູ້ບ່າວ ເອົ້າ ໂດຍ ໃຈລະລາຍ ຂອບໃຈລະລາຍອ້າຍ ເອົາ ເບິ່ງຢູ່ຫັ້ນ ໃຊ້ເປັນບໍ່? ໂດຍ ບໍ່ເປັນຫຍັງນ້ອງຊາຍເນາະ ມີດ້າມເນາະ ຢ້ຽມ ເຄື່ອງຫຍັງ? ໄມ້ຖູພື້ນ ອັນນັ້ນໝາກນາວ ເອີ ເນາະ ໃຊ້ຢູ່ບໍ່ເຈົ້າກໍໄດ້ໝາກນາວນີ້? ໃຊ້ແນວໃດ? ໃຊ້ຂອງຢູ່ຂອງກິນນີ້ແຫຼ້ວ ເອີ ສົ້ມຕອກສົ້ມຕຳ ແບ່ງປັນເພິ່ນກໍໄດ້ເນາະ ຄັນວ່າເຈົ້າ ໂດຍ ບໍ່ຄ່ອຍໃຊ້ກໍໄດ້ ເປັນຜູ້ບ່າວກໍໄດ້ເນາະ ເອົາມາປອກເປືອກ ແລ້ວຜານບາງໆ ແລ້ວກໍເຮັດກ້ອຍໝາກນາວ ໂອ້ ເວົ້າມາແລ້ວປ່ຽວປາກ ໂດຍ ເຄີຍກິນຢູ່ບໍ່? ເຄີຍ ເຂົ້າຂົ້ວລົງ ກິນກັບ ກິນສົມ ກິນກັບ ກິນກັບຫຍັງ ຈັ່ງຊິແຊບ? ຄິດຢາກກະຄືກັບກິນກັບຊີ້ນໆ ຫຍັງໆ ເນາະ ບີບໃສ່ ມັນສົມ ເນື້ອຍ່າງ ແລ້ວກໍໝາກນາວບີບເນາະ. ນີ້ອ້າຍຊື້ນີ້ມາໃຫ້ເນາະ. ອັນນີ້ຫັນໃສ່ນ້ອງ ຫັນໃສ່ນະ ຫັນໃສ່ນີ້. ເບິ່ງກ່ອນ ເບິ່ງ ຊິສອນວິທີໃຊ້ນ້ອງເພິ່ນກ່ອນພີ່ນ້ອງເນາະ. ເວລາເຈົ້າ ມັນຈັ່ງບໍ່ເຈັບຫຼັງ. ໂດຍ ເນາະ ເວລາເຈົ້າທຳຄວາມສະອາດເຮືອນ ຫ້າມບໍ່ແມ່ນແລ້ວເດ້ຫະ. ເບິ່ງພີ່ນ້ອງ ຕຳເດີເນາະ. ໃສ່ ເບິ່ງ ອ້າຍຊິບອກນະ ຈັ່ງຊີ້ ນີ້ເດີ ໃສ່ລະບາດ ຈັ່ງຊີ້ກ່ອນ ຈັ່ງຊີ້ເນາະ ສົບລົງ. ໂອ້ຍ ມາພ້ອມຟ້າພ້ອມຝົນອີ່ຫຼີພີ່ນ້ອງເນາະ ມາຮອດກໍພໍດີຈອດລົດຈຶກ ແຕ່ຝົນຕົກເລີຍນີ້. ໂອ້ຍ ຝົນຕົກຈັດໆເລີຍ. ລະຫວ່າງອ້າຍເມືອຫາ ຝົນຕົກດີຢູ່ບໍ່ນ້ອງທາງນີ້? ຝົນຕົກລະແຮງ ຄຶ່ງນິ່ງບາດນີ້. ເວລາເຈົ້າໃຊ້ແລ້ວ ເຈົ້າກະປົດລັອກອັນນີ້ອອກມາ ອຶບ ນີ້ ຕາກ ຊຸບໆ ນ້ຳບິດໆ ແລ້ວກະຕາກເນາະ. ສະບາຂອງໄທໄດ໋ນີ້ເນາະ. ນະ ເວລານັ້ນກະພັບປັບມານີ້ ໃສ່ລະບາດ ເຮັດລະບາດພີ່ນ້ອງ ຊີ້ເກາະຫູຂຶ້ນມາ ປັບ. ອັນຢານີ້ກະວ່າອ້າຍວ່າຊິຫາສີມ່ວງ ທາງບ້ານອ້າຍມີຢູ່ ແຕ່ວ່າໃນບ້ານດົງເພິ່ນບໍ່ມີເນາະ. ຫຍັງກໍ ມາຈິກຄຣີນ ມາຈິກຄຣີນ ບໍ່ໄດ້ອ່ານພາສາອັງກິດດອກພີ່ນ້ອງເນາະ ອ່ານພາສາໄທ ພາສາອັງກິດບໍ່ ອ່ານບໍ່ເປັນ. ມາຈິກຄຣີນ ມາຈິກຄຣີນ ຄຣີນ ຄຣີນ ມາຈິກນີ້ຄືເວດມົນຫັ້ນນະເນາະ 43,000 ເນາະ. ເຈົ້າກໍໃສ່ ເອົານ້ຳໃສ່ກະຖາງເນາະ ກະເທໃສ່ຝານີ້ ເຫັນບໍ່ນ້ອງສອນນີ້ ເທໃສ່ປະມານຝາໜຶ່ງ ໃສ່ນ້ຳຖັງໜຶ່ງກໍໄດ້ເນາະ ແລ້ວກໍປະສົມກັນ ແລ້ວກໍເອົາໄມ້ສະເຫຼົາໆ ເຂົ້າກັນ ແລ້ວກໍບິດໃຫ້ໝາດ ແລ້ວກໍຖູພື້ນເຮືອນເຈົ້າ. ຫອມຫອຍໆ ເຫຼື້ອມມາກໆເນາະ. ເປັນຈັ່ງໃດ ທີ່ຢູ່ທີ່ນອນ ເກັບແລ້ວບໍ່ມື້ນີ້? ບໍ່ໄດ້ເກັບ ຝົນຕົກແຮງ ແລ້ວກັນພີ່ນ້ອງເນາະ. ຕ້ອງເກັບຄູ່ມື້ແມ່ນ້ອງຊາຍເນາະ ເພື່ອຄວາມສະອາດເນາະ. ແຊດຜູ້ສາວກາຍມາກໍຈັ່ງຊິໄດ້ອັນນັ້ນ ຫອມຫອຍໆແຫຼະເຈົ້າ. ໂອ້ ຂາກ້ອງພັງອີກພີ່ນ້ອງເນາະ ບໍ່ເປັນຫຍັງ ໃຊ້ໄດ້ຢູ່. ໄປ ພາອ້າຍເຂົ້າໄປເບິ່ງຢູ່ໃນເຮືອນ ຖືເອົາເຂົ້າໄປໄວ້ເລີຍກໍໄດ້ ໄມ້ຖູພື້ນຢູ່ເຮືອນເດັກນ້ອຍກິນ. ສະອາດຢູ່ບໍ່ເນາະ ເຮືອນຜູ້ບ່າວນີ້ ເຮືອນຜູ້ບ່າວຜູ້ແກ້ວນີ້ ເອົາບໍ່ຊົງນະນີ້. ເບິ່ງ ນ້ຳໃນລາວ ໂອ້ ບໍ່ມີເນາະ. ນີ້ປະມານນີ້ ໄປ ເອີຍ ບໍ່ໄດ້ນອນເລີຍມື້ຄືນນີ້ ມື້ຄືນນີ້ບໍ່ໄດ້ນອນ ໄປໃສມື້ຄືນນີ້ເນາະ ບໍ່ໄດ້ນອນ. ໂອ້ຍ ມືດແທ້ນີ້ ເປີດປະຕູດູນ້ອງ ທາງນັ້ນ. ໄມ້ແຂວນຜ້າ ດີເດີພີ່ນ້ອງເນາະ. ຍັງບໍ່ໄດ້ເຊີນແຈ່ວ ຍັງບໍ່ໄດ້ເຊີນເລີຍ. ຫາກກໍປັດ ເລີຍບໍ່ໄດ້ເຊີນ. ບໍ່ໄດ້ຫຍັງເກາະ ບໍ່ໄດ້ປູນີ້ບໍ່? ຫາກກໍປັດ ມີພອຍ ກໍບໍ່ໄດ້ໄປເຊີນມັນ. ເອົ້າ ພີ່ນ້ອງເອີຍເນາະ ມາຮອດຈອດເຖິງນີ້ເດີ ບ້ານນ້ອງຊາຍເນາະ. ແລ້ວລຸງຫຼາຍທ່ານນີ້ຄິດຮອດນ້ອງຊອນຈ່ອຍໆ ພີ່ນ້ອງເນາະ. ເປີດປະຕູອອກດູນ້ອງ ໂລດນະ ນີ້ມັນຮ້ອນນີ້. ເຮີ້ຍ ມ່ອນ ສະບາຍນອນ. ໂອ້ ມ່ອນເດ້ ເກັບຂຶ້ນເທິງເບິດແລ້ວບໍ່ນີ້? ນີ້ເສື້ອຜ້າ ນີ້ກໍສອງເສື້ອນີ້ກໍເຮັດໝອນເອງ. ສະບາຍນອນ. ມືດພີ່ນ້ອງເນາະ ໂທລະສັບບໍ່ເພິ່ງມືດ ຂໍໂທດຂໍອະໄພນຳຫຼາຍໆ. ອັນນີ້ ອັນເສື້ອຜ້າເພິ່ນກໍມີຈັກໂຕນີ້ ຮອດບໍ່ 10 ໂຕ? ບໍ່ຮອດຊ້ຳເນາະ. ນັ້ນແຫຼະ. ເນາະ ໄມ້ແຂວນຜ້າບໍ່ທັນພີ່ນ້ອງເນາະ. ຮະ ເງິນຊື້ເຂົ້າຊື້ຂອງມາໃຫ້ນ້ອງເພິ່ນກະເປັນທຶນຂອງພໍ່ເຜິ້ງເອງພີ່ນ້ອງເນາະ. ກະຊົດຊ່ວຍກັນໄປເນາະ ເຮົາກະມີບໍ່ຫຼາຍກະຊ່ອຍໜ້ອຍພີ່ນ້ອງເນາະ ມີໜ້ອຍກະຊ່ອຍໜ້ອຍ ມີຫຼາຍກະຊ່ອຍຫຼາຍ ແລ້ວແຕ່ປັດຈິດປັດໄຈເນາະ ເນາະ. ໂອ້ຍ ເນາະ ມາຮອດກະຝົນຕົກເລີຍພີ່ນ້ອງເນາະ ຝົນຕົກ ມາພ້ອມຟ້າພ້ອມຝົນອີ່ຫຼີ. ໃສ ໂອ້ ຝົນຍັງສາດຢູ່ຕົວນີ້ເນາະ. ເອົາ ປິດເຂົ້າ ສັດ ປິດເຂົ້າ ຝົນເຮືອນຈະຊິເປື້ອນເນາະ. ມັນ ແລະມັນສາດນີ້ ຝົນຕົກ. ລອງຖູບໍ່? ລອງຖູພື້ນບໍ່? ຢ່າແຫຼະ ຝົນຕົກ. ເອົານ້ຳໃສ່ຂັນໜ້ອຍໜຶ່ງ ແລ້ວກະຊຸບອັນນີ້. ມື້ອື່ນກ່ອນ ມື້ອື່ນ ຫອມເດ້ ຕອນນີ້ເນາະ. ມື້ອື່ນວັນທີທຸງ ມື້ນີ້ຊິຄ່ຳແລ້ວ. ມື້ນີ້ຊິຄ່ຳແລ້ວ. ອາບນ້ຳແລ້ວບໍ່? ຍັງ ຄ່ຳກ່ອນຈຶ່ງອາບ. ຄ່ຳກ່ອນເນາະ. ຢ້ານຜູ້ສາວເຫັນພີ່ນ້ອງເນາະ. ໂຊໂລດນະ ຊິກແພັກອັນບັກໃຫຍ່ຮະ. ໂອ້ຍ ຂອງອ້າຍມີແຕ່ວັນແພັກໃຫ້ລວຍຢູ່. ຂ້ອຍບໍ່ມີຊິກແພັກຄືກັນ. ບໍ່ມີຊິກແພັກໄດ໋ ບັກຫຼາຍອັນໜຶ່ງ ຊິກແພັກກໍຫົກແພັກພຸ້ນເນາະ. ທາງຕູ້ພໍ່ໄປໃສຊະນ້ອງຊອນ? ບໍ່ຮູ້ ລາວໄປຫຼິ້ນແລ້ວ. ໄປບ້ານຍາດ ໄປນັ່ງໂອ້ນັ່ງລົມກັນນີ້ແຫຼະພີ່ນ້ອງເນາະ. ໂດຍ. ໂອ້ ມາຮອດກໍຝົນຕົກເລີຍ ຈອດລົດປຶບກໍຝົນຕົກເລີຍອັນນີ້ເນາະ. ໂດຍ. ໜຶ້ງເຂົ້າໜຶ້ງນ້ຳຮຽບຮ້ອຍ. ໂດຍ. ຫາກໄດ້ບັນຍາກາດອີກແບບໜຶ່ງເດ້ພີ່ນ້ອງເນາະ ເວລາຟ້າຝົນຕົກແລ້ວກໍຈຸຟືນ ດັງໄຟຄວັນຈວດໆນີ້ ອາກາດເຢັນໆ ໜາວໆ ຊື້ນໆ ໜ້ອຍໜຶ່ງ ແລ້ວກໍມີຄວັນໄຟມາຕ້ອງດັງທຸຍໆ ຄືເຮົາຢູ່ໃນໄຮ່ໃນນານີ້ ໂອ້ຍ ຄັກໃດເນາະ. ກິນເຂົ້າບໍ່? ຢາກຊີມລອງເບິ່ງບໍ່? ບໍ່ ອ້າຍກິນແລ້ວ ອ້າຍກິນແລ້ວ ຊີມບໍ່? ເປັນຫຼາຍ ໆ ບໍ່ ເປັນຫຍັງ? ຊີມມາດັກ ບໍ່ດອກ ຢູ່ພວກຫັ້ນບໍ່? ໂອ້ ບໍ່ເປັນຫຍັງເນາະ ຂອບໃຈຫຼາຍໆ ໂອກາດໜ້າກໍແລ້ວກັນເນາະ. ໂດຍ. ມື້ນີ້ມາຄົບກັນເບິດເລີຍສາມຄົນພີ່ນ້ອງເນາະ. ໂດຍ. ໂອ້ ນັ່ງໂອ້ລົມກັບທາງນ້ອງຊາຍກ່ອນຈັກບາດພີ່ນ້ອງເນາະ. ໂທ້ ເຫັນຢູ່ບໍ່ພີ່ນ້ອງເນາະ? ໂອ້ ເສື້ອງາມແທ້ນີ້ເນາະ. ມື້ຄືນນີ້ນອນເດິກຢູ່ບໍ່ມື້ຄືນ? ບໍ່ ນອນແຕ່ 9 ໂມງ. ນອນແຕ່ 9 ໂມງ. ໂດຍ. ໂອ້ ດີແລ້ວ ຕ້ອງຮັກສາສຸຂະພາບ. ເປັນໃດສວນໝອກສວນມັນເຈົ້າ? ກໍດີຂຶ້ນຢູ່. ດີຂຶ້ນເນາະ. ກໍມັນຕາຍຫຼາຍໂພດ ເນາະ ດີຂຶ້ນ. ໂດຍ. ແຕ່ມັນຕາຍນັ້ນ ມັນເຮົາຕາຍນັ້ນ. ມັນທີ່ນ້ຳຖ້ວມມັນຕາຍເນາະ. ລົດແກ່ງົວຄັນນີ້ມາແຕ່ເຫັນແຕ່ດົນເລີຍ ເຫັນແຕ່ ໂອ້ ມານຳກົ້ນກັນມາແຕ່ທາງບ້ານອ້າຍພຸ້ນເດ້ ຕັ້ງແຕ່ສະຫວັນ ທາງໄທພຸ້ນ. ງົວນີ້ເພິ່ນມາແຕ່ໄທພຸ້ນບໍ່? ເນາະ ງົວພັນຢູ່ເລີຍເນາະ ງົວໂຕໃຫຍ່ໆນະ ເພິ່ນມາແຕ່ໄທຄືກັນ ເພິ່ນກໍສົ່ງເຂົ້າຫວຽດເລີຍ. ທາງພໍ່ບຸນສາລະວັນເພິ່ນກໍມີເຂົ້າຊີຣີແລັກໄປມອບໃຫ້ທາງນ້ອງອອນ ຫຼືວ່າສາວອອນແມ່ລ້ຽງດ່ຽວພີ່ນ້ອງເນາະ. ແຕ່ທາງບ່າວບຸນເພິ່ນມີແນວມາເຊີໄພອີກເດ້ມື້ນີ້. ໂດຍ. ບໍ່ໄດ້ມີແຕ່ອ້າຍໃດ ຂອງອ້າຍນີ້ເລັກນ້ອຍເດ້ນີ້. ໂດຍ. ອ້າຍກໍມີແຕ່ໄມ້ຖູພື້ນ ນ້ຳຢາຖູພື້ນເນາະ ກໍຖືວ່າຄົບຊຸດ ຂາດແຕ່ໄມ້ແຂວນເສື້ອພີ່ນ້ອງເນາະ. ຂ້ອຍກໍຊິໄປຫາຮັບຈ້າງເຂົາຢູ່. ໄປຮັບຈ້າງ. ວານນີ້ກໍແກ່ກ້ວຍໝູ່ ໄດ້ 200 ໂລ. 200 ໂລ ໄດ້ເທົ່າໃດ? 200,000. ໄດ້ບໍ່ຮອດ 200. ເອົ້າ 200 ໂລ. ເອົ້າ ເຂົາຕັດເທົ່າໃດ? 200 ນັ້ນກໍ 20% ແລ້ວ ກໍຍັງ 180 ບໍ່? 180 ເນາະ. ຊິຮອດຢູ່ໃສ? ໄດ້ເທົ່າໃດ? ໄດ້ 180,000. ໄດ້ 180,000 ຜູ້ລະ 180,000. ຜູ້ລະເທົ່າໃດ? ຜູ້ລະ 90 ພັນ. ຄົນລະ 90 ພັນ ແບ່ງກັບໝູ່. ໂດຍ ໂດຍ ພໍໄດ້ລົດໝູ່ບໍ່ ຫຼືລົດເຈົ້າເອງ? ລົດເຮົາແຫຼະ. ພໍໄດ້ຄ່ານ້ຳມັນຢູ່ເນາະ. ນ້ຳມັນເຂົາໃສ່ໃຫ້ບໍ່ ຫຼືໃສ່ເອງ? ເຂົາໃສ່ໃຫ້. ເຮົາກໍໄດ້ ເຮົາອອກແຕ່ລົດ. ອອກແຕ່ລົດ. ແບ່ງກັນ. ໂອ້ ໂດຍ ກັບເຄືອກັບແພງພີ່ນ້ອງເນາະ. ໄກບໍ່ນ້ອງ? ໄກສ່ຳສວນເຈົ້າຢູ່ບໍ່? ບ່ອນທີ່ເຮົາບອກເຈົ້າຫັ້ນ ລົງພູນັ້ນ ລົງພູຍາວນັ້ນ. ໂອ້ ເຮົາມານັ້ນ ຂ້າມມາແລ້ວພູຍາວແລ້ວ ຂ້າມນ້ຳໜ້ອຍໜຶ່ງແມ່ນບໍ່? ພີ່ນ້ອງເນາະ ກ້ວຍນັ້ນ ຄົນແຕ່ສວນຫັ້ນ ແລ້ວກໍອອກມານອກພີ້. ໂດຍ. ອອກມາບ້ານສະມູນພີ້ບໍ່ ຫຼືອອກມານີ້? ອອກມານີ້ຄືກັນ. ໄປທາງນັ້ນບໍ່ ຫຼືມາທາງນີ້? ໄປທາງນີ້ ສວນໂຕນີ້ນະ. ສວນບ່ອນແຄມນ້ຳນັ້ນ ເຮົາລົງນັ້ນເດ້. ແຕ່ບິດເຮົາໄປນັ້ນເລີຍ ລົງພູມັນນັ້ນ ມັນແຫຼະຢູ່ແຄມພູນັ້ນ ມີແຕ່ສວນດຽວນັ້ນມັນນະ. ເກືອບລົດເຮົາຕາຍຢູ່ໃນຫັ້ນຫັ້ນບໍ່? ໂອ້ ພີ່ນ້ອງເນາະ ຢູ່ໃນນີ້ນີ້ ເຂົ້າໄປນີ້ ແລ້ວກໍອອກມານີ້ຄືເກົ່າ. ໂດຍ. ບ່ອນນັ້ນ ໄດ້ 200 ໂລ ຈັກຖ້ຽວ ສອງຖ້ຽວບໍ່? ຖ້ຽວໜຶ່ງລະ. ຖ້ຽວໜຶ່ງ 200 ໂລພຸ້ນ. ລົດສອງກັບຜູ້ໜຶ່ງໂຍ່ຂ້າງຫຼັງ. ຄົນໜຶ່ງໂຍ່ ຄົນໜຶ່ງເຂັນ ຄົນໜຶ່ງບັງຄັບລົດ. ເລີຍໄດ້ 200 ໂລ. ໂອ້ ຖືວ່າສຸດຍອດ ມື້ລະຂະໜາດ 80 ໂລພີ່ນ້ອງເນາະ 80 ໂລກະຫົກເທື່ອ 100 ໂລໄດ້ສະບາດນີ້ ອີກ 140 ໂລ ອີກ 120 ໂລ ປໍ ໂອ້ ມັນຊິບໍ່ເກືອບ 20 ເທື່ອພຸ້ນບໍ່? 15 16 ເທື່ອພຸ້ນບໍ່? ລົດເຮົາກະໃສ່ເລັກໜຶ່ງມັນບໍ່ໄປ. ໃສ່ເລັກໜຶ່ງບໍ່ໄປແຫຼະ. ໂອ້ຍ ແລ້ວກັນ ເມື່ອຍແລ້ວຊ່ວງນີ້. ຕິດ ຕິດ ແຕ່ບັດໃຊ້ເລກຫັ້ນມັນບໍ່ໄປເລີຍ. ໂອ້ຍ ພີ່ນ້ອງເນາະ ຢູ່ແຕ່ບ່ອນເກົ່າເລີຍ. ໂອ້ ຄາບຂີ້ດິນຂີ້ຕອງຍັງເຕັມລໍ້ລົດລາວຢູ່ເນາະ. ເອົາ ມື້ນີ້ກໍຖືວ່າມາຮອດຈອດເຖິງເປັນທີ່ຮຽບຮ້ອຍ ພີ່ນ້ອງເນາະ. ທາງບ້ານໜອງສອນເນາະ ທາງບ່າວບຸນສາລະວັນກໍຄາດຄ່າສ້າງຢູ່ປະມານ 2 ລ້ານກີບ ພີ່ນ້ອງເນາະ. ທາງອັນທີ່ເຮົາຄິດໄລ່ບວກລົບຄູນຫານເນາະ ເຫຼືອຈາກຊື້ເຂົ້າຊື້ຂອງ ຊື້ໄມ້ໂຊລາອີກ 20 ແຜ່ນເດ້ ມື້ອື່ນ 20 ແຜ່ນ ຫຼື 25 ນີ້ 75 ກໍຕ້ອງອີກ 25 ແຜ່ນ ຫຼື 20 ແຜ່ນເນາະ ໜ້າຈະ 25 ແຜ່ນນີ້ແຫຼະ ພີ່ນ້ອງເນາະ ເພາະວ່າລຸງຈັນອີກຫ້າແຜ່ນ ຈັບໜຶ່ງເນາະ. ແລ້ວກໍທາງບ່າວບຸນສາລະວັນໄລ່ສະເລ່ຍມາ ແລ້ວກໍຄາດຄ່າສ້າງປະມານລາວໆ 2 ລ້ານກີບ ພີ່ນ້ອງເນາະ. ຖ້າວ່າຜູ້ໃຫຍ່ທ່ານໃດຢາກຈະຊ່ວຍນ້ອງເພິ່ນກໍຕິດຕໍ່ເຂົ້າມາໄດ້ເດີພີ່ນ້ອງເນາະ. ຖືວ່າເປັນຮ່ວມບຸນທຳທານນຳກັນພີ່ນ້ອງເນາະ ອະນຸໂມທະນາບຸນນຳຫຼາຍໆ ພີ່ນ້ອງເນາະ. ຖ້າອ້າຍມີຫຍັງກໍຢາກຊ່ອຍເຈົ້າຢູ່ນ້ອງເນາະ ວ່າບໍ່ມີກໍບໍ່ໄດ້ ກໍມີຢູ່ເນາະ ພໍໄດ້ຊື້ຊ່ອຍເລັກໆນ້ອຍໆເນາະ. ໂອ້ຍ ເຂົາຊ່ອຍກໍດີໃຈ ເຂົາບໍ່ໄດ້ຊ່ອຍເຈົ້າ ເຮັດແນວໃດກໍດີໃຈ ດີໃຈເນາະ. ບໍ່ໄດ້ຄິດຫຍັງຫຼາຍ ເຂົາຊ່ອຍກໍດີໃຈ ເຂົາບໍ່ໄດ້ຊ່ອຍກໍດີໃຈ. ແບບເຂົາກໍບໍ່ມີຫຍັງຄືກັນ ແມ່ນ ແມ່ໃຈບຸນຊ່ອຍສ່ຳນີ້ກໍດີໃຈແລ້ວ ບໍ່ໄດ້ຄິດຫຍັງຫຼາຍ. ເປັນຈັ່ງໃດ ລະຫວ່າງພວກອ້າຍເມືອເຫງົາຢູ່ບໍ່? ເຫງົາຢູ່. ຄິດຮອດຢູ່ບໍ່? ເອີ ຄິດຮອດຢູ່. ເອີ ມີແຕ່ແຊັດຫາ ໂທຫາໄດ້ກວ່ານີ້ເນາະ ເອີ ເປີດວິດີໂອຄໍ ໂທລະສັບເຮົາເຂົ້າໆ ແລ້ວເຂົາລົບໝົດຮູບນະ. ເອົ້າ ຂ້ອຍກໍງົງຄືກັນ ໃຜເຂົ້າ ບໍ່ຮູ້ແຫຼະ ເຫັນໜ້າປົກບໍ່ໄດ້ໃສ່ເລີຍນະ. ມີຄົນເຂົ້າເຟສບໍ່? ແຕ່ໂທລະສັບເຈົ້າໄດ້ໃສດຽວນີ້ ໃສ? ຢູ່ເຮືອນເອື້ອຍຂ້ອຍສາກ ສາກແບັດໄວ້ຢູ່ພຸ້ນ. ເຫັນເຂົາເຂົ້ານະ ຮູບຂ້ອຍໃສ່ນັ້ນກໍເຂົາລົບ. ໂອ້ ແລ້ວກັນໄປເລີຍເນາະ ຕ້ອງເອົາເບີນີ້ນີ້ໄປສະໝັກ ແລ້ວກໍໄປລັອກອິນເຂົ້າໃໝ່ເນາະ ຫຼືວ່າສ້າງຈີເມວໃຫ້ນ້ອງເພິ່ນໃໝ່ບໍ່ເນາະ. ທາງຮ້ານເພິ່ນກໍຂີ້ຄ້ານເຮັດຢູ່ເລີຍເນາະ ເພິ່ນເອົາຈີເມວເກົ່າໃສ່ໃຫ້ ຕາມເບິ່ງ ເຮົາຕ້ອງຜູກເບີ ແລ້ວກໍຂໍລະຫັດໄປໃໝ່ ແລ້ວກໍສ້າງລະຫັດໃໝ່. ໂດຍ ທາງເບີນະເນາະ ໜ້າຊິໄດ້ບໍ່? ສ່ວນມາກວ່າຊິມບໍ່ລົງທະບຽນນີ້ ເພິ່ນຊິບໍ່ຢາກໃຫ້ໃຊ້ເດ້ພີ່ນ້ອງເນາະ ສະໝັກຫຍັງກໍບໍ່ໄດ້ຢູ່ພີ້ນະ. ຢູ່ລາວນີ້ສະໝັກເມວກໍຍາກໄດ໋ດຽວນີ້ຫັ້ນເດ້ ເຂົາບໍ່ໃຫ້ຊິມບໍ່ລົງທະບຽນ. ແມ່ນແຫຼະ ເຂົາບໍ່ເຮັດ ຊິມບໍ່ລົງທະບຽນນີ້ເຮັດຫຍັງກໍບໍ່ໄດ້ເລີຍ ຢູ່ລາວນີ້ກໍໄດ້ເນາະ. ໂອ້ຍ ຍາກຂະໜາດ ບໍ່ຄືແຕ່ກີ້ເນາະ ແຕ່ກ່ອນນີ້ ໂອ້ຍ ຊື້ມານີ້ໃຊ້ມື້ລະສອງຊິມກໍໄດ້ ຊິມນີ້ຊື້ມາໃສ່ແລ້ວຖິ້ມກໍໄດ້ເນາະ. ໂອ້ ດຽວນີ້ບໍ່ໄດ້ ຖ້າບໍ່ໄດ້ລົງທະບຽນ ຫຼິ້ນບໍ່ໄດ້ຊ້ຳ ເຂົາບໍ່ໄດ້ເປີດໃຫ້ສັນຍານ. ແມ່ນແຫຼະພີ່ນ້ອງເນາະ ຄືເກົ່າຫັ້ນແຫຼະ. ແມ່ນ ເມື່ອກ່ອນທາງໄທກໍຊິຄືກັນນີ້ແຫຼະພີ່ນ້ອງເນາະ ຕັ້ງແຕ່ດົນແລ້ວແຫຼະເນາະ. ດຽວນີ້ຕ້ອງມີລົງທະບຽນຄັກແນ່ເດ້ ດຽວນີ້ກໍໄດ້ເນາະ. ເອົາ ເຮັດແນວໃດລະ ອົດທົນໃຊ້ໄປກ່ອນ ຫາທາງແກ້ໄດ້ຊິມາບອກເນາະ. ນອກຈາກມີແຕ່ວ່າເບີລົງທະບຽນ ແລ້ວກະເພີ່ມເບີເຂົ້າໄປໃນເຟສບຸກ ຫຼືວ່າເຂົ້າໃນບັນຊີ ແລ້ວກະສົ່ງ ລືມລະຫັດ ແລ້ວກະສົ່ງລະຫັດເຂົ້າມາໃຫ້ເຮົາ ກະປ່ຽນລະຫັດໃໝ່ ໃສ່ລະຫັດໃໝ່ບາດນີ້ເນາະ. ໂດຍ ມື້ໃດເຮັດໄດ້ກໍໄດ້ ຢ່າມັນ ເຂົາ ໝູ່ຢາກຫຼິ້ນນຳກໍໃຫ້ໝູ່ຫຼິ້ນນະ. ແຕ່ຢ່າລົບຮູບເຮົາເດີ ຊິບອກຜ່ານຊ່ອງອ້າຍເດີ ຫຼິ້ນໄດ້ແຕ່ຢ່າລົບຮູບກັນເດີຊິ FC ຊິບໍ່ຈື່ໄດ້ເນາະ ດຽວກໍລົບ ດຽວກໍລົບຢູ່. ເອີ ແລ້ວກັນ ລົບແລ້ວ ໃສ່ແບບຮູບໝູ່ອີກ ຈັກແນວໃດ ໃສ່ບໍ່ມີຮູບຄົນນັ້ນ. ເຫັນມັນລົບໝົດເລີຍ ຮູບເຮົາລົງນະ. ເຖິງວ່າພີ່ນ້ອງເນາະ ຊ່ວງນີ້ນ້ອງຊອນນະ ມີແຕ່ສົ່ງຫຍັງມາປຸບແລ້ວເພິ່ນກໍລົບເລີຍ. ເອົ້າ ແມ່ນບໍ່ນີ້ ນ້ອງຊອນບໍ່ນີ້ເນາະ. ເຮົາກໍລະວັງກັນພີ່ນ້ອງເນາະ ໂລກໂຊຊຽວມີທັງດ້ານດີ ແລະກໍດ້ານລົບນຳເນາະ ດ້ານລົບດ້ານບວກ. ເຮົາໃຊ້ໃນທາງທີ່ດີກໍດີ ເຮົາໃຊ້ໃນທາງທີ່ມີຜົນເສຍກໍເສຍຜົນ ຜົນເສຍ. ຄືຮູບເອົາລົງເຂົາໄປຫຼິ້ນ ຈັກເຂົາໄປຫຼິ້ນບ້ານດ້ານໃດ ເຂົາເອົາລົງຢູ່ໃນໂທລະສັບເຮົາ. ເຮົາກໍບໍ່ງົງຄືກັນ. ສົງໄສນີ້ຊິເພິ່ນນີ້ຫຼິ້ນເຟສດຽວກັນນີ້ແຫຼະເນາະ ໄປຫຼິ້ນ ຄືຜູ້ໜຶ່ງນີ້ໄປຫຼິ້ນ ເຂົ້າເຟສໄດ້ແຫຼະ ໄປຖ່າຍຮູບໄປຫຼິ້ນ. ເອີ ນັ້ນ ຂ້ອຍກໍງົງເລີຍ ຮູບຂ້ອຍລົງກໍລົບ ເຂົາລົບຖິ້ມໝົດເລີຍ. ບັດທາງນີ້ເອົາຮູບລົງ ບັດລົບຮູບລາວອອກເນາະ. ເອີ ມັນຊິກໍມີເນາະ. ຖ້າວ່າເປັນຂ້ອຍ ຂ້ອຍບໍ່ອັນນັ້ນເດ້ ຂ້ອຍນີ້ ຂ້ອຍບໍ່ໃຊ້ເດ້ ຂ້ອຍນີ້ເຟສນຳກັນນີ້ ຂ້ອຍໃຊ້ເຟສຄົນດຽວຂ້ອຍເດ້ ຂ້ອຍນີ້ເນາະ. ເອີ ແລ້ວກັນພີ່ນ້ອງເນາະ. ຢ່າມັນ ມັນຢາກຊິຫຼິ້ນນຳ ໃຫ້ມັນຫຼິ້ນ ເຮັດນັ້ນລະ. ຢ້ານແຕ່ເຂົາຕັ້ງເຟສນີ້ ຢ້ານເຂົາບໍ່ໄດ້ໃສ່ລະຫັດແນວນັ້ນ ເຂົາເຂົ້າໄດ້ ແມ່ນເຂົາເຂົ້າບໍ່ໄດ້ດອກ. ແລ້ວກັນໄປເນາະ. ເອົາ ລະວັງເດີພີ່ນ້ອງ FC ຂອງນ້ອງຊອນກໍໄດ້ ຄັນວ່າໂທມາເນາະ ໂທມາ ຫຼືວ່າຊິແຊັດຫຍັງກະໃຫ້ສົ່ງຂໍ້ຄວາມສຽງເອົາກໍແລ້ວກັນເນາະ. ຖ້າວ່ານ້ອງຊອນເພິ່ນຕອບເນາະ ມີຫຍັງສຳຄັນກະໃຫ້ໂທເອົາເນາະ ຫຼືວ່າໃດກໍໄດ້ພີ່ນ້ອງເນາະ ໃຫ້ວ່າມັນປອດໄພຕໍ່ເຮົາຫັ້ນນະເນາະ ແມ່ນບໍ່ນ້ອງຊອນ? ໂດຍ. ບໍ່ໄດ້ໃດເນາະ ໄປວ່າສົ່ງຮູບນັ້ນຮູບນີ້ມາໃຫ້ ບໍ່ໄດ້ເດ້ເນາະ. ໂດຍ. ໂອ້ ກໍເສຍເບິດແລ້ວນ້ອງຊອນ ພີ່ນ້ອງເນາະ. ຄັນວ່າຖ່າຍຢູ່ປ່າມັນລະແມ່ນໂລດນ້ອງຊອນ ຖ່າຍຮູບຫົວມັນບໍ່ ຫຼືໝາກກ້ວຍນີ້ແມ່ນໂລດເນາະ. ນີ້ຈະຍັງ ຂ້ອຍກໍງົງຄືກັນ ຂ້ອຍລົບ ເພາະວ່ານ້ອງຊອນເພິ່ນຊິຢູ່ແຕ່ກັບປ່າກ້ວຍກັບປ່າມັນເພິ່ນເນາະ. ຖ້າວ່າເຫັນປ່າກ້ວຍກັບປ່າມັນລະແມ່ນນ້ອງຊອນນັ້ນນະເນາະ. ເຫັນຮູບພາບອື່ນແລ້ວບໍ່ແມ່ນ ບໍ່ແມ່ນລາວດອກພີ່ນ້ອງ ເນາະ. ກໍງົງຄືກັນ. ເອົ້າເນາະ ເຈົ້າກໍຖ່າຍຮູບມັນຈົນລົງ ມີຈັກມື້ໜຶ່ງລາວກໍຄືຊິເບື່ອດອກ ໂອ້ຍ ອອກແລ້ວມີແຕ່ຮູບມັນ ເພິ່ນຊິວ່າຈັ່ງຊີ້ເນາະ. ເວົ້າຫົວມ່ວນຊິພີ່ນ້ອງເນາະ. ເຮົາກໍລະມັດລະວັງເນາະນ້ອງເອີຍເນາະ. ໂດຍ. ຢ້ານເຂົາລົງຮູບນັ້ນຮູບນີ້ ເຮົາກໍບອກກ່ອນປ້າລຸງ ຈັ່ງໃດເຂົາ ປ້າລຸງເຂົ້າໃຈຜິດວ່າແມ່ນຫຍັງ. ໂດຍ. ມັນຄືລົງທົ່ວທີບທົ່ວແດນ ຈັກອີ່ຫຍັງອີ່ຫຍັງມັນລົງນະ. ໂດຍເນາະ. ອັນນັ້ນເຮົາກໍບໍ່ມ່ວນຄືກັນ. ແມ່ນແຫຼະ. ເຮົາກໍຍັງລົບຖິ້ມມື້ນັ້ນ ຈັກເຂົາລົງຫຍັງ. ຈະຄືບໍ່ຖິ້ມ ປ່ຽນເຟສໃໝ່ໂລດ ສະໝັກບໍ່ເປັນບໍ່? ບໍ່ເປັນ. ສະໝັກຍາກເນາະ. ເອົາມື້ໜ້າກ່ອນຊັ້ນເນາະ. ໂດຍ. ມັນຕ້ອງຊື້ຊິມໃໝ່ ລົງທະບຽນ ແລ້ວກະໃບສຳມະໂນຄົວເຈົ້າກໍບໍ່ມີບໍ່? ບໍ່ມີ. ຕ້ອງມີໃບສຳມະໂນຄົວເດ້ພີ່ນ້ອງເນາະ ຫຼືວ່າສຳເນົາທະບຽນບ້ານນັ້ນແຫຼະ ປະມານນີ້ພີ່ນ້ອງເນາະ. ຢືນຢັນທີ່ຢູ່ເຮົາຢູ່ບ້ານນີ້. ສຳມະໂນຄົວຄົນຢູ່ໃນບ້ານນີ້ກໍໄດ້ ໄດ້ໝົດ. ເພິ່ນກໍໃຫ້ໃຊ້ບໍ່? ບໍ່ເປັນຫຍັງ. ບາດເຮົາເອົາໄປໃຊ້ ບາດເພິ່ນຊິໄປເປີດໃຊ້ອີກຊິມໜຶ່ງເດ້ຊັ້ນ. ບໍ່ ເຂົາໃຊ້ຊິມເຂົາກໍຖືກ ແບບຄົນບ້ານດຽວກັນ. ຮະ ໄດ້ ໄດ້ ໄດ້ຢູ່ເຮົານະ. ໄດ້ບໍ່? ໄດ້. ສົມມຸດວ່າເຮົາເອົາຂອງເພິ່ນໄປລົງທະບຽນນັ້ນທະບຽນນີ້ ມາເກັບ ແບບມັນຄິດແບບພໍ່ແມ່ກັນເອງແນວນັ້ນອີກ. ມັນຄິດນະ ມາເກັບເງິນ ລົງທະບຽນໄປເກັບເງິນ ບັດມາເກັບເງິນຢູ່ນຳລາວເດ້ຊະ ເຮົາເອົາຂອງລາວໄປໃຊ້ ຊັ້ນກໍຍາກອີກເດ້. ບໍ່ ບໍ່ໄດ້ເກັບ. ບໍ່ໄດ້ບໍ່? ເຂົາບໍ່ໄດ້ເກັບ ເອົາລົງແຕ່ເທື່ອໜຶ່ງນັ້ນ. ເອົາເນາະ ລອງເບິ່ງເນາະ ແນວໃດໄດ້ກໍເຮັດໃຫ້ມັນເປັນຂອງເຮົາເອງຫັ້ນແຫຼະ ດີທີ່ສຸດເນາະ. ໂດຍ. ທາງຕູ້ພໍ່ຍັງບໍ່ມາຢູ່ເນາະ. ເອົາ ດຽວມື້ໜ້າອ້າຍຊື້ໄມ້ແຂວນຜ້າມາໃຫ້ ມີຢູ່ປະມານ 10 ໂຕໄດ້ຢູ່ພີ່ນ້ອງເນາະ. ໂດຍ. ອ້າຍກໍຊ່ອຍໄດ້ສ່ຳນັ້ນເນາະ. ຊື້ຫຍັງ? ຊື້ໄມ້ແຂວນຜ້າມາໃຫ້ເຈົ້າ. ໄມ້ແຂວນຜ້າ. ແມ່ນ ໄມ້ແຂວນເສື້ອນະ. ໂດຍ ຂອບໃຈຫຼາຍໆ. ໂດຍ ບໍ່ເປັນຫຍັງເນາະ ຊ່ອຍກັນໄປພີ່ນ້ອງເນາະ ເລັກໆນ້ອຍໆ. ມື້ນີ້ບໍ່ທ່ວງບໍ່ທັນເນາະ ມັນຄ່ຳມັນມືດເນາະ. ເນາະ. ໂດຍ. ໃຊ່ແຫຼະ ທາງບ່າວບຸນເພິ່ນມາແລ້ວບໍ່ເນາະ ໄປຢ້ຽມທາງນ້ອງ ຫຼືວ່າທາງສາວອອນພີ່ນ້ອງເນາະ ແມ່ລ້ຽງດ່ຽວລູກສີ່ພີ່ນ້ອງເນາະ. ເອົາ ເບິ່ງກ່ອນພີ່ນ້ອງເນາະ ໄດ້ເວລາສົມມາພາຄວນແລ້ວບໍ່ນີ້ເນາະ. ມືດແຮງຢູ່ພີ່ນ້ອງ ຈັກເຫັນຫຼືບໍ່ເນາະ. ໂອ້ຍ ແລ້ວກັນ ຍັງເຫັນຢູ່ພີ່ນ້ອງເນາະ ນັ່ງມືດອື້ຄືຢູ່ກັບນ້ອງຊາຍ. ອອກມາພີ້ກ່ອນນ້ອງຊາຍ ມາຖ່າຍຮູບຈັກບາດຢູ່ຫະເນາະ. ໂອ້ຍ ໃຫ້ປ້າລຸງເພິ່ນເຫັນນຳແດ່ ບ້ານຊ່ອງເຮືອນຊານເນາະ ຫຼັງຄາບ້ານກໍຖືວ່າສະອາດເນາະ. ໂອ້ ມືດອື້ຄືພີ່ນ້ອງເນາະ. ໂອ້ ໂທລະສັບບ່າວເຜິ້ງກໍໄດ້ເນາະ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເນາະ. ຖ້າວ່າບໍ່ມີແສງນີ້ແມ່ນເບິດເລີຍນານີ້ຫະເນາະ. ເຈົ້າຍ່າງເບິ່ງທຸກຊອກທຸກມຸມເລີຍບໍ່? ຍ່າງໝົດແລ້ວ. ຝົນບໍ່ຮົ່ວເນາະ? ບໍ່ໄດ້ຮົ່ວ ບໍ່ໄດ້ຮົ່ວ ມີແຕ່ມັນສາດຊື່ໆ. ຝົນສາດເຂົ້າທາງນີ້ບໍ່ເນາະ? ມັນຕ້ອງຕໍ່ກະເທີບໃໝ່ໜ້ອຍໜຶ່ງ ມັນຄືຊິດີພີ່ນ້ອງເນາະ. ມັນສາດ ມັນເຂົ້າມາ ໃຫ້ທາງບ່າວບຸນເພິ່ນລົມກັບຊ່າງເພິ່ນກ່ອນ. ເອົ້າ ຄືແຕກຫັ້ນນະ ແຕກບໍ່? ແຕກ. ໃຜຍິງອັນນັ້ນ? ບໍ່ຮູ້ ມັນຕົກ. ມັນຕົກບໍ່? ມັນຕົກ ຊ່າງເຮັດ ຢ່າມັນ. ຊ່າງເຮັດຕົກ. ໂອ້ຍ ແລ້ວກັນພີ່ນ້ອງ ບໍ່ເປັນຫຍັງ ໃຊ້ໄດ້ຢູ່ເນາະ. ທາງບ່າວບຸນເພິ່ນກໍຈະເຄຍກັບຊ່າງລາວບັນໄດ ແລ້ວກໍຕໍ່ລົງມານີ້ແຫຼະພີ່ນ້ອງເນາະ. ແຕ່ວ່າຍັງຂາດຄ່າຊ່າງຢູ່ປະມານ 2 ລ້ານກີບພີ່ນ້ອງເນາະ. ເອົາ ທາງເຮົາກໍມີແຕ່ເປັນກຳລັງໃຈໃຫ້ນ້ອງເພິ່ນເນາະ ໃຫ້ນ້ອງເພິ່ນໄດ້ກໍແລ້ວກັນພີ່ນ້ອງເນາະ. ສຳລັບຄລິບນີ້ກໍລາພີ່ລານ້ອງກ່ອນພີ່ນ້ອງເນາະ ລາປ້າລາລຸງກ່ອນເນາະ ລາ FC ທັງຫຼາຍ. ໂດຍ ສະບາຍດີ ມາຮອດຈອດເຖິງບ້ານນ້ອງສອນ. ໂດຍ ເນາະ ສະບາຍດີ FC ທຸກຄົນ ກັບປ້າລຸງທຸກຄົນ. ໂດຍ. ຂອບໃຈຫຼາຍໆເດີທີ່ມາຄອມເມັນ ມາເບິ່ງ ມາແຍງ ມາຊ່ວຍເຫຼືອ. ໂດຍ. ຂອບໃຈຫຼາຍໆເດີ ໂດຍ ປ້າລຸງ FC ທຸກຄົນ ແລະກະປ້າລຸງ. ໂດຍເນາະ. ຂອບໃຈຫຼາຍໆເດີ ໂດຍ ສາທຸ. ຄ່ອຍເປັນຄ່ອຍໄປພີ່ນ້ອງເນາະ. ເອົາ ທຸກສິ່ງທຸກຢ່າງກະຮຽນຮູ້ກັນໄດ້ພີ່ນ້ອງເນາະ. ຜິດພາດກໍຕ້ອງຮູ້ຈັກປັບປຸງເນາະ ແມ່ນບໍ່ນ້ອງຊາຍ? ອ້າຍເວົ້າຖືກບໍ່? ໂດຍ. ເອົາ ຫາອາບນ້ຳອາບທ່າ ບາດນີ້ຄ່ຳມືດແລ້ວພີ່ນ້ອງເນາະ. ທາງອ້າຍກະພຸ້ນແຫຼະ ຈັກໜ້ອຍກໍຊິຫາບ່ອນພັກບ່ອນເຊົາກ່ອນພີ່ນ້ອງເນາະ. ເອົາ ໃຫ້ທາງອັນບ່າວບຸນພຸ້ນ ເພິ່ນຖືມາແລ້ວພີ່ນ້ອງເນາະ. ໂອ້ຍ ຂອງລາວມັນມີແຟດ ຂອງຂ້ອຍບໍ່ມີແຟດພີ່ນ້ອງເນາະ ມືດອຶຄືຢູ່. ໄດ້ອັນຊັ້ນວາງຖ້ວຍວາງບ່ວງເນາະ. ເອົາ ໄປອັນຕ້ອນຮັບທາງບ່າວບຸນສາລະວັນກໍໄດ້ເນາະ. ໂດຍ ເອົາ ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເນາະ. ພົບພໍ້ກັນຄລິບໜ້າ ເອົາເປັນວ່າສະບາຍດີເຈົ້າ.